ນີ້ນະ ບໍ່ແມ່ນໄຂ່ເປັດນີ້ນະ ນີ້ເປັນໄຂ່ໄກ່ພັນ ຄຸນຜູ້ຊົມ ຄຸນຜູ້ຊົມ. ເບິກ ໂອ້ ອັນນີ້ບໍ່ທັນຟັກທຸກຄົນ ຊິໃຫ້ມັນສັບມື ນີ້ຄຸນຜູ້ຊົມ ໂອ້ ອັນນີ້ກໍເປັນລູກໄກ່ພັນໄຂ່ທຸກຄົນ ຫຼືວ່າທີ່ພາສາບ້ານເຮົາເອີ້ນໄກ່ອູແຫຼະທຸກຄົນ. ນີ້ອາຍຸປະມານ 2 ເດືອນທຸກຄົນ ປະມານ 2-3 ເດືອນປະມານນີ້ແຫຼະ. ກິນເຂົ້າເປັນແລ້ວທຸກຄົນເດ້. ຕອນໂຕນ້ອຍໆນີ້ມີແຕ່ຫົວອາຫານເດ້ທຸກຄົນເດ້ ຫົວອາຫານ ກ້ອຍຫ້ຳ ແຕ່ເຂົ້າເປັນກໍປົນຢູ່ ແຕ່ຕອນນີ້ນີ້ຄືເຂົ້າເປັນ ເຂົ້າມິດໄດ້ທຸກຄົນ. ກຳລັງເປັນໄກ່ກຸ້ມ ຈິກໆໆໆ ໄກ່ພັນໄຂ່. ຍາມມື້ແລງມື້ເຊົ້າມາ ເພິ່ນກໍຊິມາກິນນ້ຳສ້າງນ້ອຍໆ ໃນອັນໂກນໄມ້ນີ້ແຫຼະຄຸນຜູ້ຊົມນະ ມາກິນຢູ່ນີ້. ງອຍປຶດໆ ເຫັນໄມ້ໂຕນີ້ທຸກຄົນ ກະໂດດຂຶ້ນມາກິນນ້ຳຢູ່ນີ້ ເປັນໄມ້ກະແຕທຸກຄົນເດ້ ກິນນ້ຳເດ້ທຸກຄົນ. ເປັນບັນດາເດັກໆທຸກຄົນ ເປັນລູກນ້ອຍ ເດັກນ້ອຍອັນນີ້ນະ. ເອົາ ກິນນ້ຳໃຫ້ເບິ່ງແດ່ໄວ້ ຈິກໆໆໆ ກິນ ຖ້າຄິດຊິລ້ຽງໄກ່ພັນໄຂ່ນີ້ ນ້ຳນີ້ຕ້ອງບໍ່ຂາດເດ້ທຸກຄົນ ຫ້າມໃຫ້ມັນຂາດເນາະ ເພາະມັນເປັນໄກ່ທີ່ມັກກິນນ້ຳທີ່ສຸດທຸກຄົນ. ມັນກິນເຂົ້ານີ້ກໍບໍ່ໄດ້ຫຼາຍ ແຕ່ມັນກິນດຸທຸກຄົນ ແຕ່ນ້ຳນີ້ຕະຫຼອດເວລາເລີຍ ມັນກິນນ້ຳ. ຈະເອີ້ນໄດ້ວ່າ 24 ຊົ່ວໂມງເລີຍກໍຖືວ່າໄດ້ເດ້ທຸກຄົນເດ້. ກິນນ້ຳດຸຂະໜາດ ບໍ່ຄືໄກ່ລາດເຮົາທຳມະດາເນາະ ກິນມື້ລະເທື່ອສອງເທື່ອແລ້ວກໍແລ້ວໄປ. ແຕ່ນີ້ນີ້ນະ ທ່ຽວກິນຢູ່ແບບນີ້ແຫຼະ. ໂຕນີ້ກຳລັງຟັກຢູ່ທຸກຄົນ ນີ້ໃຊ້ເວລາສັກພັກແຫຼະກວ່າຊິພໍ. ຊ່ວງນີ້ມັນກະຊິບໍ່ຄ່ອຍມີປະສິດທິພາບທຸກຄົນ ເນື່ອງຈາກຄວາມຮ້ອນມັນສູງ ການຟັກໄຂ່ກະຊິບໍ່ຄ່ອຍອອກທຸກຄົນເອີຍ ອອກດຳໜ້ອຍ ແລ້ວກະເປັນໄຂ່ຈັງຫັງເສຍຫຼາຍກວ່າ ເພາະແມ່ມັນໂດດຂຶ້ນໂດດລົງດຸນະທຸກຄົນ ມັນຮ້ອນເອົາເນາະ. ຄຸນໄລກາ ກະຖ້າເພິ່ນມີເສື້ອຮາດເສື້ອນັ້ນກະສາມາດເອົາມານຸ່ງມາຍ່າງໄວ້ແບບນີ້ໄດ້ທຸກຄົນ ປອດໄພລະດັບໜຶ່ງ ເພາະມັນຄິດວ່າເປັນຄົນນະ. ອີກວິທີໜຶ່ງກໍຄືວິທີການປ້ອງກັນກາຫັ້ນນະ ກໍຄືປີ້ງຖ່ານທຸກຄົນ ປີ້ງຖ່ານດັງໄຟ ຖ່ານດຳ ຖ່ານໄມ້ນະ ປີ້ງແລ້ວກະເຮັດເປັນປີ້ງເປັນປີ້ງ ແລ້ວກະຍິງຂຶ້ນສູງໆ ເສີໄມ້ສັງໄພຂຶ້ນໄວ້ສູງໆທຸກຄົນ. ມັນຫຼຽວເຫັນດຳໆນີ້ ມັນຊິເຂົ້າໃຈວ່າປີ້ງໝູນຳກັນທຸກຄົນ ປີ້ງກາຄືກັນ ແລ້ວມັນຢ້ານ. ກະຍັງບໍ່ເຄີຍລອງທຸກຄົນເດ້ ດຽວຊິລອງເບິ່ງຢູ່. ກະຖ້າເຮົາມີແກັດ ເຮົາຖິ້ມ ເຮົາອັນນັ້ນ ກະເອົາມາຕັ້ງໄວ້ຕາມໄອ້ຂ້າງຮັງ ຕາມຂ້າງເຄາະມັນນີ້ແຫຼະທຸກຄົນນະ ແລ້ວກະເອົາເຟືອງມາເສີໄວ້ແບບນີ້ ດຽວມັນມາວາງໄຂ່ໃສ່ເອງທຸກຄົນ. ໄກ່ພັນນະ ດຽວມັນມາໄຂ່ໃສ່ເອງ. ຖ້າເປັນໄກ່ລາດນະ ສ່ວນຫຼາຍມັນຊິມາໄຂ່ໃສ່ຕາມໝູ່ອັນກໍໄຜ່ ຕາມພຸ້ມໄມ້ ຕາມນີ້ທຸກຄົນ. ແຕ່ວ່າໄກ່ພັນໄຂ່ຫາ ມັນຊິຫາໄຂ່ໃສ່ບ່ອນທີ່ເຮົາເຮັດເຮີທຸກຄົນເອີຍ ບ່ອນທີ່ເຮົາເຮັດໄວ້ໃຫ້ ມັນຈຶ່ງໄຂ່. ແຕ່ໄກ່ທຳມະດານີ້ມັນຊິໄຂ່ຕາມອັນນີ້ແຫຼະທຸກຄົນນະ ຕາມກໍໄມ້ ຕາມເບີຕອກນີ້ແຫຼະ. ຍົກເວັ້ນໜ້າຝົນຄຸນຜູ້ຊົມ ຖ້າໜ້າຝົນນີ້ມັນກະຊິຫາຮັງຫາອັນນັ້ນຄືກັນ ແຕ່ຖ້າໜ້າແລ້ງນີ້ສ່ວນຫຼາຍກະໄປຫາໄຂ່ທົ່ວທີບແຫຼະ ແລ້ວເຮົາກະຈັບມາໂກບເສື້ອຮັງ ໂກບເສື້ອນັ້ນໄວ້ ແລ້ວມັນຊິຍ້າຍມາເອງທຸກຄົນ. ໃສ່ເບິ່ງດູ ອັນນີ້ເພິ່ນຊິຫາຍເດ້ທຸກຄົນນະ ຫຼາຍທຸກຄົນ ປະມານ 20 ປາຍພຸ້ນແຫຼະແມ່ນີ້ນະ ກຳລັງຟັກທຸກຄົນ. ຈຸກໆໆໆໆໆ ຈຸກໆໆໆໆໆ ນັ້ນແຫຼະ. ນີ້ເປັນພໍ່ໄກ່ພັນທຸກຄົນນະ ໂຕນີ້ແຫຼະພໍ່ພັນໃຫຍ່ ໂຕບັກໃຫຍ່ທຸກຄົນເອີຍ ສ່ຳໄກ່ຍ່າງ. ເວລາເຂົ້າຕຸ້ມແລ້ວ ຖ້າເຂົ້າຕຸ້ມແລ້ວກໍຊິໂຫຍຫ້ຳເອົາເຂົ້າຕຳຫຼັງທຸກຄົນ. ນີ້ເປັນໄກ່ຫ້ຳ ເປັນໄກ່ພັນຕົວນີ້ທຸກຄົນ. ເຂົ້າຕຸ້ມແບບນີ້ປອດໄພຈາກໝາທຸກຄົນ. ກິນຫ້ຳເລີຍ ກິນຫ້ຳໃຫຍ່ໄວສຸດ. ໄກ່ພັນກັບເພິ່ນກໍຊິເຫົ່າໃຫ້ເພິ່ນນະ. ແຍ່ມືເຮົາໄປບໍ່ໄດ້ ຄຸນຜູ້ຊົມເອີຍ ມັນຊິຕອດ ມັນຕອດແຮງເລີຍທຸກຄົນ. ນີ້ ອໍ ກໍເປັນສາວໄປແລ້ວໜ່ວຍນີ້ນະ. ເອີຍ ຮັງນີ້ນະເປັນສາວໜ່ວຍໄປແລ້ວທຸກຄົນນະ. ຈຸກໆໆໆ ອໍ ຟັກແລ້ວທຸກຄົນເດ້ນະ. ເວລາມັນຟັກເຫິງມາລະດັບໜຶ່ງນີ້ ໄຂ່ມັນກໍຊິເລີ່ມປ່ຽນສີເດ້ຄຸນຜູ້ຊົມ. ເຫັນບໍ່ ມັນສີອອກແບບດຳໆ ທຸກຄົນ ດຳໆ ເຂັ້ມໆ ຂຶ້ນ ສີໄຂ່ຈາກຂາວໆ ນະ ມັນສີອອກດຳໆ ໃສໆ ທຸກຄົນ ເພາະວ່າມັນເລີ່ມເປັນລູກແລ້ວທຸກຄົນເດ້. ນີ້ ຈຸກໆໆໆ ອຸ້ຍໆ ຈຸກໆໆໆ ຊິສັບເລີຍທຸກຄົນ. ເບິ່ງ ຊິໃຫ້ມັນສັບມື ຫັ້ນ ມັນສັບມືເລີຍຄຸນຜູ້ຊົມເອີຍ. ຈຸກໆໆໆ ເບິ່ງ ໂອ້ ອັນນີ້ບໍ່ທັນຟັກທຸກຄົນ. ອັນນີ້ນະ ສາກະໄຂ່ທຸກຄົນເລີຍ ຍັງບໍ່ທັນຟັກໂຕນີ້ນະ. ຖ້າມັນຟັກນີ້ມັນຊິບໍ່ຍອມໄປເດ້ທຸກຄົນເດ້. ເຮົາມາເຄີມານະ ມັນກໍຊິສັບທຸກຄົນ. ແຕ່ນີ້ມັນບິນອອກ ມັນບໍ່ທັນຟັກທຸກຄົນ ກຳລັງໄຂ່ຢູ່. ອັນນີ້ໜ້າຈະເປັນໄຂ່ໃໝ່ມື້ນີ້ ອັນນີ້ນະ. ອັນນີ້ເປັນຮັງໜຶ່ງ ອັນນີ້ເປັນອີກຮັງໜຶ່ງເລີຍທຸກຄົນ. ນີ້ໜ້າຈະມາໄຂ່ເມື່ອກີ້ນີ້. ອັນນີ້ໜ້າຊິໄຂ່ຊ້ອນກັນເດ້ຄຸນຜູ້ຊົມ. ຫຼາຍສີຫຼາຍເບີໃນນີ້ນີ້ເປັນໄຂ່ໄກ່ ອັນສອງສາມແມ່ພຸ້ນແຫຼະທຸກຄົນ. ມັນໄຂ່ໂຮມດຽວນີ້. ໄປເບິ່ງໄຂ່ເປັດຄຸນຜູ້ຊົມ. ນີ້ ຄອກເປັດ ອັນນີ້ສັກເຮັດປີກາຍເດ້ຄຸນຜູ້ຊົມ. ຢູ່ເຕີກົກໝາກມີນ້ອຍໆແບບນີ້. ເປັດນີ້ມັນມັກແບບວ່າ ຕ້ອງມືດໆແດ່ໜ້ອຍໜຶ່ງເດ້ຄຸນຜູ້ຊົມ. ຄອກນີ້ ທາງເທິງນີ້ເປັນແບບໂລ່ງ ແຕ່ວ່າຂ້າງລ່າງນີ້ຕ້ອງມືດໆ ແລະກະປິດສະໜິດດີ. ມັນມັກແບບນັ້ນເດ້ເປັດນະຄຸນຜູ້ຊົມ. ມັນຈັ່ງຊິຢູ່ ແລະກະຍອມໄຂ່ເຊີ. ຖ້າວ່າມັນບໍ່ມັກນີ້ ສັງເກດບ່ອນວ່າມັນຊິບໍ່ຍອມໄຂ່ເດີທຸກຄົນ. ແຕ່ວ່າອັນນີ້ນະ ມັນໄຂ່ຢູ່ຂ້າງໃນນີ້ໝົດເລີຍ ບໍ່ໄດ້ໄປໄຂ່ທົ່ວທີບທຸກຄົນ. ຕັ້ງແຕ່ປ່ຽນຄອກໃຫ້ມັນແບບນີ້. ໄປ ດຽວເຮົາເບິ່ງຂ້າງໃນທຸກຄົນ. ຈູເດີເດີ ນີ້ ນີ້ ອັນນີ້ນີ້ ບໍ່ແມ່ນວ່າຮັງຮ້າງ ຫຼືວ່າມັນອັນໄຂ່ດົນເດ້ທຸກຄົນ. ອັນນີ້ມັນເປັນສັນຊາດຕະຍານຂອງແມ່ມັນເອງທຸກຄົນເດ້. ເມື່ອມັນໄຂ່ແລ້ວປຸບ ມັນກະຊິປົກໄວ້ແບບນີ້ແຫຼະນະ. ຊິເອົາສະຂີ້ສະຫາງຂົນມາປົກໄວ້ແບບນີ້ທຸກຄົນ ກ່ອນມັນອອກຈາກຮັງແຕ່ລະມື້. ເວລາມັນໄຂ່ແລ້ວປຸບ ມັນກະຊິຖົມໄວ້ແບບນີ້ທຸກຄົນ. ແຕ່ຖ້າໄກ່ນີ້ມັນຊິບໍ່ເຮັດແນວນີ້ນະ ມັນໄຂ່ແລ້ວກະໄຂ່ປະໄວ້ເລີຍນະ. ແຕ່ສະແດງວ່າເປັດນີ້ມີຄວາມປອດໄພກວ່າຫຼາຍທຸກຄົນ. ນີ້ ໂຕນີ້ບໍ່ແມ່ນເດ້ຄຸນຜູ້ຊົມ. ອັນນີ້ໜ້າຈະເປັນໄຂ່ໄກ່ມາໄຂ່ປົນ ບໍ່ ໜ່ວຍນ້ອຍຄຸນຜູ້ຊົມ ໜ່ວຍນ້ອຍໆນະ ຕ່າງກັນຫຼາຍທຸກຄົນ. ຢ່າບອກວ່າໄຂ່ເປັດໄຂ່ໄກ່ທຸກຄົນ ມັນຕ່າງກັນຫຼາຍຂະໜາດມັນນະ. ບໍ່ ມັນໃຫຍ່ກວ່າຫຼາຍເດ້ຄຸນຜູ້ຊົມ. ຖ້າມັນຍັງມາໄຂ່ຢູ່ແບບນີ້ນະ ດຽວເປັດກະຊິມາສັບເດ້ທຸກຄົນເດ້. ດຽວເປັດຊິມາສັບມາຍ່າງຈົນແຕກທຸກຄົນ ເພາະວ່າມັນບໍ່ແມ່ນໄຂ່ມັນເນາະ ມັນກະຮູ້ດີ. ດຽວຕ້ອງເກັບອອກທຸກຄົນເອີຍ. ອີກຮັງໜຶ່ງຢູ່ແຈໃດ ແຈນີ້ບໍ? ອໍ ຢູ່ນີ້ ນີ້ ອີກຮັງໜຶ່ງຢູ່ນີ້ຄຸນຜູ້ຊົມ. ເອະ ອັນນີ້ກໍມັນປົກໄວ້ຄືກັນເດ້ ປົກໄວ້ຢ່າງດີເລີຍທຸກຄົນ. ໂອ້ ນີ້ ໂຕນີ້ຫ້າໜ່ວຍຄຸນຜູ້ຊົມ ມັນປົກໄວ້ຢ່າງດີເລີຍ. ທີ່ເຮົາຊິບໍ່ໄດ້ເກັບເມີດອກທຸກຄົນ ເພາະວ່າເປັນໄຂ່ເປັດກືທຸກຄົນເດ້ ບໍ່ແມ່ນໄຂ່ເປັດລາດ. ດຽວຊິເອົາ ຊິຟັກເປັນລູກໄວ້ທຸກຄົນ. ຫ້າໜ່ວຍໂຕນີ້. ອັນນີ້ເປັນເປັດຫ້າມທຸກຄົນ ອາຍຸປະມານ 3 ເດືອນ 4 ໂດຍປະມານນີ້ແຫຼະ ເພາະວ່າບໍ່ໄດ້ເກີເລັງອາຫານເພິ່ນດອກທຸກຄົນເດ້ ເກີຫ້ຳທຳມະດາ ມັນກໍເລີຍເຍີະຊາໄດ້ໜ້ອຍໜຶ່ງ. ມັນເຍີະເຂົ້າແລ້ວທຸກຄົນ ເຍີະຫ້ຳແລ້ວ. ດຽວຕາເວັນຕົກດິນ ດຽວຊິເອົາເຮົາຕຸ້ມທຸກຄົນ. ນີ້ ຖ່າຍອີກຈັກໜ້ອຍ. ນີ້ ພໍ່ພັນມັນຢູ່ນີ້ທຸກຄົນ. ໂຕນີ້ເປັນພໍ່ພັນໃຫຍ່ທຸກຄົນ ເຫຼືອແຕ່ໂຕດຽວນີ້ແຫຼະ ພໍ່ພັນມັນ. ໂຕດຽວນີ້ທຸກຄົນ ຄຸນຜູ້ຊົມ. ໂອ້ ໂຄດແຫ່ເລີຍ. ດຽວເຮົາລົງໄປເບິ່ງໄຂ່ເປັດປາກຢູ່ໜອງຄຸນຜູ້ຊົມ ເພາະວ່າເປັດປາກນີ້ມັນຊິບໍ່ໄດ້ຢູ່ປະຈຳຢູ່ເຖງນຳຄົນຄືອັນເປັດກຶຄຸນຜູ້ຊົມ. ມັນຊິຢູ່ໃນໜອງ ໃນ ຊິບໍ່ໄດ້ຢູ່ອັນປະຈຳຢູ່ໃນແອ່ງນ້ຳທີ່ລ້າງເຖງຄືອັນເປັດກຶນະຄຸນຜູ້ຊົມ. ມັນຊິປ່ອຍປຸບ ມັນກະຊິແລ່ນລົງໄປອັນຢູ່ໃນເໝິງພຸ້ນແຫຼະຄຸນຜູ້ຊົມ. ຢູ່ໃນເໝິງ ຢູ່ໃນພຸ້ມນ້ອຍໆ ຕາມແຄມນ້ຳຕາມນັ້ນລະກະ ມັນກະຊິໄຂ່ຖິ້ມໄຂ່ຂວ້າງຕາມໝູ່ ຮິມນ້ຳນຳໝູ່ ເຄາະນຳໝູ່ນັ້ນກະມີທຸກຄົນເດ້. ບ່ອນມັນຊິບໍ່ມີອັນກຳນົດ ບໍ່ມີຮັງເລີຍ ເປັດປາກນະຄຸນຜູ້ຊົມ. ໄຂ່ໄປທົ່ວທີບ ຊິລົງໄປເລາະເບິ່ງຕາມເໝິງຄຸນຜູ້ຊົມ ວ່າມັນຊິເຫັນບໍ່. ອຸປະກອນທີ່ເຮົາຊິເຊີໄຂ່ເປັດໃນມື້ນີ້ ຄັນມັນຊິເຫັນຫຼາຍໜ່ວຍນະທຸກຄົນ ຄູ່ນ້ອຍທຸກຄົນເດ້. ດຽວຊິເຊີນີ້ແຫຼະ ຖ້າມັນເຫັນຫຼາຍໜ່ວຍຫັ້ນນະ ບໍ່ຮູ້ມັນຊິໄຂ່ບໍ່. ໄປເບິ່ງນຳກັນທຸກຄົນ. ໜອງໂຕນີ້ແຫຼະຄຸນຜູ້ຊົມ ເພາະວ່າມັນມີໄອ້ນີ້ນະ ມີກໍບົງ ມີກໍໄມ້ນະທຸກຄົນ ກໍລຸມໄມ້ນ້ອຍໆ ມັນກະຊິຢູ່ໄປຕາມຮົ່ມຕາມອັນນີ້ແຫຼະ ກາງເວັນມານະ ແດດຮ້ອນໆນະ ເພາະວ່າເມືອງອື່ນກະບໍ່ຄ່ອຍມີຮົ່ມທຸກຄົນນະ ມັນຊິຢູ່ຕາມເລບນັ້ນແຫຼະທຸກຄົນ ແຕ່ລະມື້ນະ ກະໂຕນລົງໄປຕາມໝູ່ຕໍ່ຝັ່ງມັນນັ້ນແຫຼະ. ເຮົາຊິເລາະລົງໄປເບິ່ງກັນສາຍຮ່ອງນັ້ນກ່ອນຄຸນຜູ້ຊົມ. ສາຍຮ່ອງນັ້ນກະມັນມັກຢູ່ເດ້ ໄກ່ພັນແລ້ວກະເປັດນະ ມັກຢູ່ຄືກັນ. ອັນນີ້ກະເປັນນ້ຳສ້າງທີ່ໃສ່ກິນຢູ່ໜ້ານີ້ແຕ່ລະມື້ຄຸນຜູ້ຊົມນະ. ຊິພໍສະແລ້ວຄຸນຜູ້ຊົມເອີຍ ຕື່ນລົງແລ້ວ ດຽວຊິມາສະໃຫ້ໂພະແລ້ວຄຸນຜູ້ຊົມ ຕື່ນແລ້ວ. ອັນນີ້ນີ້ເປັນກົກໄອ້ມະຫົດ ແລ້ວກະມະສົມພໍ ແລ້ວກະກົກໄອ້ເຂີນ ນີ້ແຫຼະວະ ເຂົາເອີ້ນພະນະທຸກຄົນ. ໄກ່ນະມັນຊິຢູ່ອັນນີ້ ຢູ່ເປັນແປນເລີຍ ລົງມາແຕ່ເຖງ ແລ້ວກະມັນຢູ່ນີ້ແຫຼະແຕ່ລະມື້ນີ້ຄຸນຜູ້ຊົມ ເພາະວ່າມັນມາກິນໝາກອັນນີ້ແຫຼະນະ ມັນສຸກພ້ອມກັນເລີຍ ມະຫົດ ແລ້ວກະໝາກອັນສົມພໍນີ້ນະ. ລອງໄປເບິ່ງທີ່ມັນໄຂ່ຄຸນຜູ້ຊົມ. ນີ້ນະເປັນໄຂ່ໄກ່ນະຄຸນຜູ້ຊົມເອີຍ ນີ້ນະບໍ່ແມ່ນໄຂ່ເປັດນີ້ນະ ນີ້ເປັນໄຂ່ໄກ່ພັນຄຸນຜູ້ຊົມ. ເພາະວ່າມັນຢູ່ນີ້ໝົດມື້ຄຸນຜູ້ຊົມ ໄກ່ນີ້ນະ ມັນລົງມາຢູ່ເຝົ້າກິນໝາກນີ້ ມັນຫຼົ່ນມັນກະຕອດກິນທັນທີຫັ້ນນະ. ມີແຕ່ດ້ານໄກ່ທັງໝົດເລີຍນີ້ນະຄຸນຜູ້ຊົມ ຢູ່ຮ່ອງນ້ຳແບບນີ້ເລີຍນະ. ມັນມາເຝົ້າກິນໝາກນີ້ແຫຼະທຸກຄົນ ແລ້ວກະມະສົມພໍຢື້ບໍ່ເຖິງ ມັນຢູ່ສູງຄົນ ມະສົມພໍມະຫົດນະ ສຸກພ້ອມກັນເລີຍ. ດຽວລົງໄປຫາເບິ່ງໄຂ່ເປັດທຸກຄົນ ໄປຫາເບິ່ງໄຂ່ເປັດຢູ່ທາງເຕີ. ຫອມນີ້ກໍເປັນຫອມທີ່ມັນມັກຢູ່ເດ້ ຄຸນຜູ້ຊົມເອີຍ. ປາຫຼາຍແລ້ວກະນ້ຳໃສງາມດີ ມັນກະຊິມາຢູ່ນຳໝູ່ນີ້ແຫຼະທຸກຄົນ ເປັດນະ. ເປັນຫອມນ້ຳຍາມຝົນທຸກຄົນ. ເຈີແລ້ວຄຸນຜູ້ຊົມເນາະ ໄຂ່ເປັດໜ່ວຍແລກຄຸນຜູ້ຊົມເນາະ. ອໍ ຢູ່ຫອມນ້ຳນີ້ຄຸນຜູ້ຊົມເອີຍ ໄຂ່ເປັດປາກຄຸນຜູ້ຊົມ ໜ່ວຍແລກ ໜ່ວຍແລກ. ເຮົາໄປເບິ່ງຢູ່ຄັນເໝິງຄຸນຜູ້ຊົມ ເພາະວ່າໂຕນີ້ນີ້ເປັນບ່ອນທີ່ມັນຢູ່ດຸກວ່າບ່ອນອື່ນທຸກຄົນເລີຍ. ໂອ້ຍ ກົບຂຽດປາດອງແຊວຄຸນຜູ້ຊົມ ສ່ຳຄ່ຳຄຸນຜູ້ຊົມເອີຍ. 6 ໂມງແລ້ວລະຄຸນຜູ້ຊົມ. ເຮີ້ຍ ນີ້ຄຸນຜູ້ຊົມ ອ້າວ ນະ ເຟາະຄັກປານນະຄຸນຜູ້ຊົມ ເຫັນບໍ່ນະ ເປັນເຟາະຄັກເລີຍ ມັນເຮັດນະ ນະ ຢູ່ເຕີກໍບົງຄຸນຜູ້ຊົມ ເຟາະມອງຢູ່ຄຸນຜູ້ຊົມເອີຍ. ຊຶບ ສາມແຕ້ມຄຸນຜູ້ຊົມນະ ສາມແຕ້ມ. ໄປ ເລາະເບິ່ງຕໍ່ໄປຄຸນຜູ້ຊົມ. ເລີ່ມເຢັນແລ້ວລະຄຸນຜູ້ຊົມ ເລີ່ມເຢັນແລ້ວ. ດຽວເຮົາເລາະເບິ່ງຄຸນຜູ້ຊົມ ເລາະໄປເບິ່ງທາງປູ້ນ ວ່າຊິມີບໍ່. ມັນກະຊິໄຂ່ໄປຕາມທົ່ວທີບນຳໝູ່ນີ້ເດີຄົນ ເປັດປາກ. ນີ້ ອໍ ໜ່ວຍນີ້ຢູ່ນີ້ຄຸນຜູ້ຊົມ ຮາຮາ ນີ້ ຂາວໃສວິ້ງເລີຍຄຸນຜູ້ຊົມ. ສີ່ແຕ້ມຄຸນຜູ້ຊົມ ຫົກແຕ້ມ ຫົກທັງໄຂ່ໄກ່ຄຸນຜູ້ຊົມ ໄປໃຫ້ນະນ້ອຍໆ. ຫຍ້າຂຽວ ເພາະວ່າເຮັດໂຮຕັນໄວ້ທຸກຄົນ ໜອງນີ້ນະ ໜອງອື່ນກໍບໍ່ໄດ້ຕັນດອກ ເທົ່າໜອງນີ້ແຫຼະທີ່ຕັນໄວ້. ຫຍ້າກໍເລີຍຂຽວຊະອຸ່ມແບບນີ້ແຫຼະທຸກຄົນ. ອົງກອນນີ້ຄຸນຜູ້ຊົມ ແທ້ແດ່ ນີ້ ມີທຸກຄົນ ອົງກອນນີ້ໜ້ອຍໜຶ່ງນະ ມັນຊິໄຂ່ແນວນີ້ແຫຼະທຸກຄົນຫັ້ນນະ ຂຶ້ນມາແຕ່ເໝິງແລ້ວກໍໄຂ່ໄວ້ຕາມໝູ່ນີ້ ຫຼືບໍ່ກະຖິ້ມໄປຕາມເຄືໜອງແມ່ນນັ້ນແຫຼະທຸກຄົນ. ເຈັດແຕ້ມຄຸນຜູ້ຊົມ. ໂອ້ ໂຕນີ້ຢູ່ນີ້ ນີ້ຄຸນຜູ້ຊົມ ອໍ ອໍ ນະ ມັນເປັນແບບນີ້ຄຸນຜູ້ຊົມ ເປັນອະມອງຫັ້ນນະ ຂຶ້ນມາແຕ່ນ້ຳນີ້ຫັ້ນນະ ເຫັນບໍ່ ຮອຍມັນນະຄຸນຜູ້ຊົມ ນະ ຮອຍມັນເຕັມໆນີ້ ຂຶ້ນມາແຕ່ນ້ຳແລ້ວກະຂຶ້ນມາໄຂ່ຢູ່ນີ້ຫັ້ນນະ ອະມອງອັນນີ້ນີ້ ເພາະວ່າມັນບໍ່ໄດ້ແຄ່ວ່າແດດຫົ່ມເພິ່ນເອົາເປັດນີ້ນະຄຸນຜູ້ຊົມເອີຍ ມັນໄຂ່ໄປທົ່ວທີບ. ໄປ ຈັກແຕ້ມໄດ້ ສອງ ສີ່ ຫົກ ເຈັດ ແປດ ເກົ້າ ທັງອັນໄຂ່ໄກ່ຄຸນຜູ້ຊົມເອີຍ. ດຽວເລາະເບິ່ງແລ້ວກໍເລາະເມືອເລີຍທຸກຄົນ. ທະແດ ອໍ ໜ່ວຍນີ້ຢູ່ນີ້ຄຸນຜູ້ຊົມ ນະ ຢູ່ເຄືນ້ຳນີ້ເລີຍນີ້ນະ. ໂອ້ ມືດແລ້ວທຸກຄົນເອີຍ ໄປ ເມືອເລີຍຄຸນຜູ້ຊົມ. ເລາະລົງທາງຫ້ອງພຸ້ນແລ້ວກະເມືອເລີຍຄຸນຜູ້ຊົມເອີຍ. ດຽວແມ່ຖ້າທຸກຄົນເອີຍ ເມືອ. ໝໍ້ມົງຫິມະພານນີ້ຄຸນຜູ້ຊົມນະ ປູກໄວ້ໃນຄັນເໝິງນີ້ແຫຼະ ມັນກຳລັງຊິ ໜ້າຊິເລີ່ມເປັນໝາກຕິບໍ່ຫັ້ນນະ ປົດມັນຄຸນຜູ້ຊົມ ກົກນ້ອຍໆໜຶ່ງດອກຫັ້ນນະ. ງາມເລີຍທຸກຄົນເອີຍ ດຽວຄືຊິເປັນກົກໃຫຍ່ແລ້ວມັນເຄີນນຳ. ໄປ ກັບລົງມາທາງນີ້ແລ້ວກະເອາະໄປໜ້ານະ ແລ້ວກະເມືອເລີຍຄຸນຜູ້ຊົມ. ເບິ່ງຢູ່ນີ້ມັນເຄີຍໄຂ່ ນີ້ເດ້ ໜ່ວຍໜຶ່ງຄຸນຜູ້ຊົມເນາະ. ນີ້ຫັ້ນນະ ຂຶ້ນມາແຕ່ຫອມນີ້ ແລ້ວກະໄຂ່ຢູ່ນີ້ນະ. ນີ້ຄຸນຜູ້ຊົມ ດຽວເຮົາເລາະຫອມນີ້ ແລ້ວກະອອກໄປໜ້າພຸ້ນ ແລ້ວກະເອົາລົດອີຕອກ ແລ້ວກະເມືອບ້ານເລີຍທຸກຄົນ. ເປັນຫອມນ້ຳຕອນຍາມຝົນທຸກຄົນເອີຍ ເລິກລົງເລື້ອຍໆນີ້ຄຸນຜູ້ຊົມ. ອັນນີ້ກໍເປັນໄຂ່ເປັດປາກທີ່ເຮົາຫາເກັບຕາມຮິມນ້ຳມື້ນີ້ຄຸນຜູ້ຊົມເອີຍ ແລ້ວກໍໄຂ່ໄກ່ສອງໜ່ວຍ. ດຽວກັບບ້ານແລ້ວທຸກຄົນເອີຍ ມືດແລ້ວ. ຫຼາຍຢູ່ທຸກຄົນເອີຍ ເພາະວ່າເປັດມັນກະຫຼາຍໂຕຢູ່ນະ ເປັດປາກນະ. ສຳລັບຄລິບນີ້ກະໂລມໆຄຸນຜູ້ຊົມເອີຍ ທັງເກີໄກ່ແດ່ ແລ້ວກະເບິ່ງໄກ່ແດ່ ຫັ້ນນີ້ຫຼາຍອັນ ແລ້ວກະມາເກັບໄຂ່ເປັດທຸກຄົນ ເກັບໄຂ່ເປັດ ອັນ ເປັດປາກທຸກຄົນເອີຍ ຕາມແຄມເມືອງນຳ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ທຸກຄົນ ຄລິບໜ້າພົບພໍ້ກັນໃໝ່ຄຸນຜູ້ຊົມ. ເອົາ ຂໍຂອບໃຈ ສະບາຍດີ.